ລູກຫຼ້າ ຫຼືລູກກົກ? ລູກຫຼ້າ. ໂອ້ ລູກຫຼ້າຕົວນ້ອຍໆນະ. ອ້າວ ມື້ນີ້ບັດເຫັນອັນບ່າວແຕງ. ສະບາຍດີ. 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 ສະບາຍດີ ນາງແດງ. ເຈີໂຕຍາກໄດ໋. ແມ່ນ ຊຸມື້ນີ້. ນາງຈືດນີ້ ສະບາຍດີປ້າລຸງເບິ່ງດູ. ສະບາຍດີ. ສະບາຍດີປ້າລຸງ. ເອີຍ ນາງຈືດຊິມາເປັນອັນລູກສາວບ່າວແຕງກັບນາງແດງແທນອັນນ້ອງເຕັມບໍ່? ປ່ຽນກັນເນາະ ສະຫຼັບກັນ. ສະບາຍດີ ສະຫວັດດີ ພໍ່ແມ່ພີ່ນ້ອງ FC ທີ່ຮັກແພງເບິດສູ່ຜູ້ສູ່ຄົນ. ໂອ້ຍ ກັບເຂົ້າມາບາດນີ້ມີຮອດຕີນລົດໄຖບາດນີ້. ໄປຊື້ລົດໄຖແລ້ວບໍ່ເນາະ? ມີຮອດຕີນເຫຼັກລົດໄຖ. ຜັກຄືງາມແທ້ອັນນີ້ ຜັກອີ່ຫຍັງຄືງາມແທ້ນີ້? ຜັກບົວ ຜັກອັນອີ່ຕູ່. ໂອ້ ໝູກໍໃຫຍ່ເລີຍເນາະ. ອ້າໂທ້ ມີແຕ່ໂຕອ້ວນແທ້ບາດນີ້. ສ່ຳໝູປິ່ນ ເຫັນຄົນມັນປົບບາດນີ້. ບໍ່ແມ່ນເຫຼືອສາມໂຕນະບໍ່? ໂດຍ ອັນນັ້ນນະລູກມັນແຫຼະນະ. ເອົາມາຝຶກ ໜຶ້ງເຂົ້າໜຶ້ງນ້ຳໃຫ້ນະບາດນີ້. ໜຶ້ງເປັນຢູ່ບໍ່ໜຶ້ງເຂົ້າ? ໂດຍ. ໂດຍ. ນະ ບາດນີ້ ສົງໄສມັນຮ້ອນບໍ່ຈັກ. ອາບນ້ຳ. ອາບນ້ຳແລ້ວມັນຢູ່ບາດ. ຄືວ່າໃນບ້ານນັ້ນເຂົາຫາເຫັດເຜາະໄປຂາຍກັນຢູ່ບໍ່? ຫາເຫັດ. ໂອ້ ຂວດຖ່ານໃໝ່ແລ້ວກໍລົງໃໝ່ບໍ່ນີ້? ໂດຍ. ຍັງບໍ່ໄດ້ຫາຍ. ຝົນຕົກມາເສັດແລ້ວ. ຂາຍແລ້ວ 30 ປາຍຊອບ. ຂາຍມື້ໃດອັນນະ? ແຕ່ມື້ນັ້ນ. ອັນນີ້ເອົາລົງໃໝ່ ຫາກະຂວດໃໝ່. ອໍ. ເວລາຝົນຕົກມາມັນຊິທັນຢູ່ບໍ່ນີ້? ບໍ່ໄດ້ໄປທາງໃດບໍ່ມື້ນີ້ ຈັ່ງວ່າໄດ້ຢູ່ເຮືອນ? ບໍ່. ເຜົາຖ່ານ. ເຜົາຖ່ານ. ໂດຍ. ຄືວ່າໄປຫາເຫັດ ເມຍເຮົາໄປຫາເຫັດ? ບໍ່. ຫາເຫັດມາແຕ່ໃສ? ມັນກະເດັກ ຝົນບໍ່ໄດ້ຕົກ. ເຫັດບໍ່ອອກບໍ່ຊັ້ນນະ? ເອີ ອອກ ແຕ່ບໍ່ຫຼາຍ ອອກຄືກັນ ແຕ່ມັນບໍ່ຫຼາຍ ກະເດັກໜັກ ຝົນບໍ່ໄດ້ຕົກ ດິນແຂງ. ຊົນນີ້ເດ້ ຊົນຄວັນໄຟ ຂິວ ເອົາໄມ້ອີຫຍັງຫຍັງນີ້ແຫຼະ ແບບໄມ້ວິກ ຫູດັງແລ້ວ ໄມ້ວິກ ພືດໃຈຕັນເຂົາໂລດ. ໄມ້ວິກ. ມັນຜູ້ນ້ອຍໆນີ້ມັນບໍ່ເປັນຫຍັງເນາະ. ນ້ອຍ ມັນກໍຊິເປັນຄືກັນແຫຼະ. ຄົນເຮົານີ້ຄືວ່າເມື່ອຍເຂົາໂລດ. ເຮົາຜູ້ໃຫຍ່ກໍຍັງ ອັນນີ້ ຫາຍໃຈບໍ່ ມັນກໍຍັງແຮະແຮະແຮະ. ສະໝັກກວດໄຟ. ໜ້າເມຍເປັນຫຍັງຫັ້ນນະ ຄືເປັນຈັ່ງຊັ້ນ? ຮະ? ບໍ່ໄດ້ຮ້າຍກັນຕິ? ບໍ່ໄດ້ຖືກກັບບ້ານຜົວຕິ? ຖ້າສານດິນ. ອໍ ຖືກສານດິນ. ເຈົ້າມັນເປັນໃດ ເຈົ້າຄືເບິ່ງສານດິນ? ມີເດ້. ໃສ່ມາເບິ່ງດູ. ສານດິນ ສານດິນ. ຖ່າຍໃຫ້ມັນເປັນຜິວ. ຈັກ ຫົວເຂືອງ ຫົວເອື້ອງ ບ້ານເຮົາເອີ້ນ. ແມ່ນຈະບອກຫົວເອື້ອງອັນດີກໍ ນີ້ເດ້ ສານດິນ. ໂອ້ ມັນເປັນນ້ຳ ທານີ້ແຫຼະມັນກິນ ແສບຕາ. ເຂົາຊື້ເດ້ສານດິນນີ້. ແມ່ນບໍ່? ເທົ່າໃດ? ແມ່ນບໍ່? ເປັນໂລນະ. ບໍ່ແມ່ນເຂົາເອົາໄປຕົ້ມກິນນະບໍ່ອັນນີ້ນະ? ຈັກເດ້ ເຂົາເຮັດຮາກຢາຫຼືບໍ່ ເຂົາປູກ. ແຕ່ກີ້ແຖວອັນ ຈັກໃບມັນເປັນແນວໃດ ເບິ່ງ ແຕ່ກີ້ມັນມີແຖວໂຄກ ເປັນເນາະ. ດື້ນຳບາ ເພາະວ່າມັນຕ້ອງດີຢ່າງໃຫຍ່ ຄິດວ່ານະ ແຕ່ແຖວບ້ານອີ່ພໍ່ລາວໄປນັ້ນນະ. ໃບມາເບິ່ງດູ ຫາແຕງ ໄປຫາໃຫ້ເລີຍ ໄປຫາໃບມາໃຫ້ເບິ່ງ. ມັນເປັນຮາກໄມ້ ມື້ມັນອຶດ. ມັນແມ່ນແບບໃບຕຸມູບນະ ບໍ່ຈັກວ່າຕຸມູບນະບໍ່? ອໍ ຕົວມາແລ່ນຫັນແຕ່ໝູຫັ້ນນະ. ວ່າກັນກິນຫຳ. ກິນຫຳແລ້ວບໍ່? ໂອ້ ທານັ້ນເດ້ ທາເຊົ້າທາແລງບໍ່? ຮະ? ທາສາວຕາແດງ. ເຈົ້າບໍ່ຢ້ານໜ້າຈະເປັນແຜຕິ? ອັນນີ້ ເຂົາເຄີຍທາເດ້. ບໍ່ໄດ້ທາ. ເຂົາເຄີຍທາ ທາແລ້ວມັນລອກມັນຂາວອອກຫັ້ນນະ ແຕ່ມັນກໍຊິ ເຂົາຮຽກວ່າມັນຊິທໍລະມານແດ່ ແຕ່ກໍຕ້ອງທົນເອົາຫັ້ນນະ. ເພື່ອຄວາມສວຍ. ແບບມັນຊິຄັນ ມັນຊິແສບແດ່. ບໍ່ ໃຫ້ມັນອອກນີ້. ອັນເດ ມັນກໍລອກອອກ ເຫັນບໍ່ ມັນກໍລອກອອກແລ້ວມັນກໍຂາວ ເປັນແຜ. ເຮົາກໍຄ່ອຍຖູນຳລະວ່າ ເວລາມັນ ບໍ່ໄດ້ຖູເດີ. ມັນຊິຕົກອອກເອງມັນ. ມັນແດງໝົດເລີຍ. ຖູມັນໃຫ້ມັນແດງແລ້ວປະໄວ້. ອັນນີ້ບໍ່ຕົ້ນມັນ ມັນໃຫຍ່ກວ່ານີ້ຢູ່ບໍ່? ໃຫຍ່ກວ່ານີ້ລະຕົ້ນມັນ. ສານດິນ. ພີ່ນ້ອງ ໝາກໄມ້ ອີຫຍັງກໍ ຮັກສາຝ້າ ແກ້ຝ້າ ໜ້າເປັນຝ້າເປັນສິວ ຄຸ້ນໆແທ້. ຄືມີຂົນເນາະ ຄືມີຂົນເນາະ. ໃນນາກໍມີ ເອົາຖືມາເບິ່ງດູ ໃນນາກໍມີລະວ່ານີ້ບໍ່? ນີ້ເປັນຂົນ. ພີ່ນ້ອງ ຮາກໄມ້ບໍ່? ເຮົາຄິດວ່າຮາກໄມ້ຫັ້ນແຫຼະ. ຄາມຕາເບິ່ງ ມັນມີໜວດເດ້. ມັນເປັນຂົນເນາະ. ມັນມີໜວດຢູ່ໃນໝາກມັນ. ມັນເປັນເຫງົາໃຫຍ່ໆບໍ່? ບໍ່ໄດ້ໃຫຍ່ເດ້ ຊ່ຳນີ້. ເປັນຕົ້ນດຽວກັນເລີຍ ຄືຫຍ້ານີ້. ອັນນີ້ຍັງພັນໃຫຍ່. ມັນມີບໍ່ນຳບ້ານເຮົາ ຄືວ່າຫຍ້າ ມີຄືກັນ. ຢ້ານເຂົາໄປຂາຍ. ແຮງຫຼາຍຢູ່ບໍ່? ຫຼາຍກັນເດ້ ບໍ່ແຕ່ງມີເງິນແລ້ວກໍເດ້ ເອົາມາເທນີ້ ເທພື້ນເຮືອນນີ້. ຜູ້ຊາຍມີເງິນຊື້ປູນມາແລ້ວກໍເທເລີຍ. ເທນີ້. ດອກ ໂຕມັນ ກີງມັນຫຼວມໆນີ້. ຂາໃຫຍ່ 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 ຂາໃຫຍ່. ລູກສາວນະ ເມືອຢູ່ນຳຍ່າຈັກມື້ອີກລະ? ເຫິງແລ້ວ. ໄດ້ວ່າ 18 ມື້. ບໍ່ໄດ້ເມືອຕາມເອົາບໍ່? ບໍ່ ໃຫ້ມັນຢູ່ກ່ອນ. ແຮງໄຫ້. ບໍ່ ຫາກອອກມາ ພວກນີ້ອອກມາເຜົາກ້າກໍບໍ່ໄດ້ອອກມານຳເຂົາບໍ່? ມັນຢ້ານຂ້ອຍຈັບ. ນາງເຕັມຫັ້ນ ຄັນບໍ່ເອົາກໍໄຫ້ປົດຂ້ອຍ. ຢ້ານແມ່ຈັບໄວ້. ມັນເມືອຢູ່ແລ້ວກໍມັນອອກ. ມັນບໍ່ອອກນະ. ບໍ່ ອອກໄປ ແຕ່ກໍຍັງມັນອອກ. ຂ້ອຍມາເອົາ ແຮງມັນປົບປະຄອກ. ເບິ່ງ ຜູ້ນີ້ນະຄືຊິບໍ່ເມືອດອກ ຜູ້ນີ້ນະ. ອັນນີ້ ໂອ້ ມັນຢູ່ນຳແມ່ແລ້ວ. ໃຫ້ເມືອຍັງບໍ່ເມືອ ຜູ້ນີ້ນະ. ໂອ້ຍເນາະ ຂອງມັນຍັງບໍ່ໄດ້ອອກເລີຍ. ໂອ້ຍ ອອກມັນກໍບໍ່ເມືອ ມັນຕິດແມ່ມັນ. ໄປຫາເງິນແບບໃດແດ່ຄູ່ມື້ນີ້ ບ່າວແຕງ? ເຜົາຖ່ານ. ເຜົາຖ່ານບໍ່? ໂດຍ ບາງເທື່ອກໍຫາເຫັດເຜາະ. ມົດແດງນີ້ບໍ່ມີແລ້ວແມ່ນບໍ່? ມີຢູ່. ຫາເຫັດເຜາະຂາຍ. ໂອ້ ເຂົາຍັງຊື້ຕິ ຄັນມີກໍດີ. ບໍ່ໄດ້ຊື້ ແຕ່ມັນຍັງໄຂ່. ໂອ້ ຍັງມີໄຂ່ຢູ່ເນາະ. ໂດຍ ປີນີ້ຍັງມີໄຂ່. ຫາເຫັດເຜາະ ເຜົາຖ່ານ. ໄປເອົາໄມ້ໃນໃສດຽວນີ້ມາລົງຖ່ານ? ໂອ້ ຢູ່ປ່າວິກ. ໃສ່ຫຍັງ ໃສ່ລໍ້ນະບໍ່? ບໍ່ ໃສ່ລົດໄຖ. ອໍ ລົດໄຖກັບໝູ່ບໍ່? ເຜົານີ້ເຜົາກັບໝູ່ບໍ່ ຫຼືເຜົາຜູ້ດຽວ? ເຜົາຜູ້ດຽວ. ສອບເທົ່າໃດດຽວນີ້ຖ່ານ? ສອບ 20 ພັນ. ອໍ ຍັງໄດ້ 20 ເນາະ. ໂອ້ຍ ຍາມຝົນລະມັນ ປົກກະຕິມັນກໍເປັນລາຄາໃດ. ໄປຂາຍຫັ້ນສອບ 20 ເຂົາມາຊື້ພີ້ນະສອບ 16. ເອົາ ເຂົາກໍໄລ່ນ້ຳມັນອີກ. ສອບ 16. ໄມ້ທຳມະຊາດ. ເອົາໄປຂາຍເອງສອບລະ 20. ເທື່ອກໍ 25 ຢູ່ ຂາຍຢູ່ກິນກອກ. ບໍ່ເບິ່ງ. ໄກບໍ່ ບ່ອນໄປຫາເຫັດເຜາະນີ້? ເອີ ເດີນໄດ້ໃກ້ໆນີ້. ເອີ ມັນຖື ເທື່ອປ່າ ໄປແຕ່ລະເທື່ອໄດ້ຈັກໂລ? ບໍ່ຮອດໂລນະ ມັນຖື ຖ້ວຍປາສອງຖ້ວຍ ຖ້ວຍລະ 20 ພັນ. ວ່າເຂົາໄລ່ເປັນຂີດ ມັນຖື ມັນຖືກໍໄດ້ 40 30. ໃຫຍ່ຢູ່ ອັນຖ້ວຍລະ 20 ພັນນະ. ບໍ່ໄດ້ໃຫຍ່ ສ່ຳນີ້. ເຂົາຂາຍຢູ່ຫັ້ນໃດ ມັນອຶດເຫັດເຜາະ ຝົນບໍ່ໄດ້ຕົກ. ເຜາະລະ 20 ພັນ. ຊິໄປໃສບາດນີ້ ຍາມມື້ແລງນີ້ ຊິໄປຫາຫຍັງ? ບໍ່ໄດ້ໄປໃສ ມີແຕ່ລົງ ຢູ່ບໍ່ບາດນີ້? ຢູ່ແລ້ວແມ່ນບໍ່ບາດນີ້? ພາກັນແລ່ນລົງໄປແມບນ້ຳ ນີ້ເດ້ ຕົມ. ຕີນ ເຈົ້າກໍຕ້ອງຜູກຕີນໄວ້ກັນມືກັນ. ມັນບໍ່ຢູ່ດອກອັນນັ້ນ. ຈັກໝູມັນເຫັນໝາກຂອງ ມັນຜູກສູງມັນບໍ່ຂອງບໍ່. ຂາຍເບິດແລ້ວຊິບໍ່ ຈັ່ງເຫຼືອສ່ຳນີ້ ຫຼືວ່າແນວໃດ? ເອົາໃຫ້ພີ່ນ້ອງ ໃຫ້ຢູ່ພຸ້ນ ຢູ່ບ້ານຂາຍໂຕໜຶ່ງ ໃຫ້ມັນເປົ່າລູກໂຕໜຶ່ງ. ຜ້າແອວເຂົາບໍ່? ໂດຍ. ມື້ໜຶ່ງມື້ເຊົ້ານະ ຄັນລ້ຽງກໍລ້ຽງ ຄັນບໍ່ລ້ຽງເຂົາກໍໃຫ້ອອກເບິດ. ແມ່ນຊະບໍ່? ມື້ເຊົ້າ ຄັນລ້ຽງໃຫ້ລ້ຽງເບິດ. ຂາຍກໍຂາຍເບິດ. ບໍ່ຮູ້ຄືກັນເດີ. ໂອ້ຍ ຝົນຕົກແຮງຢູ່ບໍ່ມື້ວານນີ້? ບໍ່ໄດ້ຕົກຊັ້ນນະ. ອັນໃດ? ບໍ່ໄດ້ຕົກນະ. ບໍ່ໄດ້ຕົກແລ້ວບໍ່? ເບິ່ງດິນ ບັດຢູ່ກະລະ ຄຳພາກໍຄືວ່າຕົກ. ຝົນບໍ່ໄດ້ຕົກ ມັນຕົກນະ ເຫັນຕົກ. ຜູ້ໃດບໍ່ຮູ້ໄດ້ວ່າອັນນ້ອງມານະ ນາງແດງ. ໃຜຊິຮູ້ເນາະ. ກໍດຽວເຂົາມາຫຼິ້ນນຳ. ບໍ່. ຄືວ່າຍ່າງລັດໄປຫານາງລອຍ ໄປຫຼິ້ນນຳນາງລອຍ ຂໍເງິນນາງລອຍໄໝ? ຂໍເງິນຕັດຜົມ. ມາເລີຍ. ຕອນອຳຕາ ຜູ້ອຳກໍປ່ວຍ. ຜູ້ໃດແຕ່ງເມຍໃຫ້ນ້ອງນະ? ອ້າຍ. ອ້າຍເອົາເງິນມາແຕ່ໃສ ຕັ້ງ 6 ລ້ານ ໃຫ້ໄປແຕ່ງເມຍ? 8 ລ້ານເນາະ. ໂອ້ 8 ລ້ານ ງົວອີກສອງໂຕ. ຂຶ້ນຫັ້ນພໍດີ 10 ລ້ານລະ. 12 ລ້ານ ທັງ ເອົາງົວມາແຕ່ໃສ? 3 ລ້ານນະ. ເອົາງົວມາແຕ່ໃສ? ເງິນມາແຕ່ໃສ? ຂາຍນາຢູ່. ຂາຍນາ. ອ້າວ ມີເຮົານາ ນາໜ້ອຍດຽວກໍຂາຍໝົດ. ເອົາແມ່ນຊິບໍ່? ຂາຍນາແຕ່ງເມຍ. ໂອ້ ມັນຢາກໄດ້ ບໍ່ໄດ້ ບໍ່ໄດ້ແລ້ວວ່າ ຊິຂາຍຫັ້ນອ້າຍພຸ້ນ. ເອົ້າ ບາດນີ້ບັດ ປົບມາແລ້ວ ປົບມາເລີຍ ມັນຢາກໄດ້ ມັນ ຄືເກົ່າ ເຮົາວ່າແລ້ວ ຄືເກົ່າຫັ້ນແຫຼະ. ນ້ອງ ຂາຍກໍເສຍຊື່ໆ. ບາດມັນຢາກໄດ້ໃໝ່ ຊິເອົາໃສໄປແຕ່ງໃຫ້ອີກບາດນີ້? ຢາກໄດ້ແລ້ວ ຢາກໄດ້ ຢາກໄດ້ແລ້ວ ໄດ້ໃໝ່. ເອີ ວ່າຢາກໄດ້ກໍມັນຫາເອງມັນໂລດແຫຼະ ຫາແຕ່ງເອງມັນ. ມັນມາຫານັ້ນເດ້. ບໍ່ຫາແລ້ວ. ຫາກໍຫາຢູ່ ແຕ່ມັນຄຸມອາຍນັ້ນຕິ ອາຍນັ້ນຢາກຕາມໃຈ ພໍດີກະຕິກ ຢ້ານແລ້ວນ້ອງ ຢ້ານນ້ອງ. ເປັນຫຍັງຄືຢ້ານ? ໂອ້ ມັນຄຸມເອົາ ຄຸມເອົາ ມັນຢາກໄດ້ ຢາກໄດ້ ເຈົ້າແຕ່ງໃຫ້. ໂອ້ ເອົາໃສມາແຕ່ງເນາະ ຄົນບໍ່ມີ. ໜາໜ້ອຍໜຶ່ງກໍເຈົ້າຂາຍໃຫ້ແລ້ວ. ຢາກໄດ້ໂທລະສັບກໍມັນ ໂອ້ຍ ຢ້ານເຈົ້າປົບໜີໂລດ. ໄດ້ເງິນເທົ່າໃດກໍມັນຢາກຊື້ໂລດໂທລະສັບ. ລ້ານຫ້າບໍ່ຊື້ໂທລະສັບ ເງິນພໍດີລ້ານຫ້າໝົດເລີຍ ເງິນອ້າຍ. ຊື້ເທົ່າໃດ? ວ່າງຫັ້ນສອງເຄື່ອງແລ້ວ ບໍ່ໄດ້ແລ້ວ. ຄືວ່າໄປຢູ່ນຳເມຍ ພັດຄືວ່າເຜົາຖ່ານຈົນໄດ້ອັນລົດໄຖ ແມ່ນອີ່ຫຼີ. ໄດ້ລົດໄຖແລ້ວເມືອປະ. ຊື້ລົດໄຖໃໝ່ຫາວ່າ. ແມ່ນບໍ່? ວ່າແຕ່ງໄດ້ຈັ່ງໃດຊິຊື້ລົດໄຖໃໝ່? ຍັງບໍ່ຈົບບໍ່ຂາຍຖ່ານ? ຂາຍຖ່ານຊື້ມື້ໜຶ່ງບໍ່ໄດ້ລົດໄຖ. ລົດໄຖກໍຊື້ມື້ໜຶ່ງພຸ້ນ. ມື້ໜຶ່ງພຸ້ນ. ເພິ່ນເວົ້າມານີ້ແຫຼະວ່າໄປເຫັນ ໄປພໍ້ໃນເຮືອນນາງລອຍຫັ້ນ ເຮົາກໍຊື້. ເອີ ທາງນັ້ນໄມ້ຫຼາຍເດ້ ເຂົາເຮັດ ໄມ້ຫຼາຍ ເຂົາເຮັດຂາຍເປັນໂລນະ ອາດຈະມີຢູ່. ໄມ້ກໍບໍ່ໄດ້ອຶດ ໄກໆ ໄມ້ບໍ່ໄດ້ອຶດນະ ໄມ້ຂຶ້ນປ່າ. ຫັນຫຼັງໃສ່ແລ້ວບາດນີ້ ບ່າວແຕງ ບໍ່ຫັນໜ້າໃສ່ກ້ອງ ຫັນຫຼັງໃສ່ແລ້ວບາດນີ້ ຜູ້ໃຫຍ່ເພິ່ນຊິວ່າເດ້. ລືມແລ້ວ. ເປັນໃດຄືນັ່ງຫັນຫຼັງໃສ່ກ້ອງລະບາດນີ້? ອັນນີ້ກໍພະຍາຍາມຂາຍຖ່ານ ເກັບເງິນໄປຊື້ລົດໄຖ ໄປຊື້ລົດຈັກ. ຂ້ອຍວ່າບໍ່ໄດ້ຫຼາຍດອກ ຄັນຂາຍເຕົານ້ອຍໆແບບນີ້ນະ ບໍ່ໄດ້ດອກ. ອັນນັ້ນເຂົາເຮັດກັບລຸງເຂົາ. ເຂົາເຮັດກັບລຸງເຂົາ. ເຈົ້າວ່າເຕົາມັນໃຫຍ່ບໍ່ຈັກ ເດ້ ບາງທີເຮັດຫຼາຍເຕົາອີກແນວນີ້. ຫຼາຍໄດ໋ ຜູ້ເຮັດຢູ່ບ້ານນີ້ກໍ 100 200 ສອບພຸ້ນ. ອັນນີ້ເຕົາ 18 ສອບ ຄິດຄ່ານ້ຳມັນ ສອບລະ 25 ແບບ 25 ຫຼືວ່າ 30. 100 ສອບເທົ່າໃດລະ? ຫຼາຍລ້ານເຕີບແຫຼະ. ນີ້ເຕົາຊ່ຳນີ້ເຂົາເຮັດ 110 120 ພຸ້ນ ອອກເທື່ອໜຶ່ງ. ຄັນຂາຍດີມັນມີແບບບ່ອນສົ່ງປະຈຳ ບ່ອນເຂົາມາຮັບປະຈຳ ເອີ ມັນກໍປວດໃສ. ລູກພໍ່ ອໍ ເລີຍ. ກາງຄືນນີ້ເຊົາໄຫ້ແລ້ວບໍ່? ໂດຍ. ເຊົາແລ້ວເຫີງ ເພາະວ່າພວກມ່ວງພວກໜູມັນບໍ່ເຫັນງາມເລີຍ. ມ່ວງໃຜ? ນີ້ແຫຼະ. ເປັນຫຍັງມັນຈັ່ງບໍ່ງາມ? ເປັນນຳກິນ ກິນບໍ່ງາມ. ຕີນນັ້ນເຫຼັກລົດໄຖໃຜສະມາໄວ້ຢູ່ນີ້ນະ? ຕີນລົດເອງ. ໃສເຮືອນມັນໄປໃສສະບາດນີ້? ຫົວມັນໄປທາງໃດ? ໄປແລ້ວ. ຫົວມັນໄປ ບັດຕີນມັນຍັງຢູ່. ເອີ ຕີນເຫຼັກ. ນ້ຳນີ້ກໍຊື້ກິນບໍ່ ຫຼືກິນນ້ຳກອກອັນນີ້? ກິນນ້ຳຝົນ. ອໍ ນ້ຳຝົນ. ກິນນ້ຳຝົນ. ອ່ະ ພີ່ນ້ອງເອີຍເນາະ ກໍຕາມນັ້ນແຫຼະ ກໍຊິບໍ່ມີຫຍັງຫຼາຍດອກ ຄລິບນີ້ກໍດີເນາະ ບໍ່ໄດ້ເຈີກັນດົນພໍສົມຄວນຢູ່ກັບພໍ່ນ້ອງເຕັມ ນ້ອງກຳຕາ ຜົວນາງແດງ ມາໄດ້ກໍເຈີແຕ່ເມຍກັບລູກ ມາມື້ນີ້ກໍແຖມອັນນ້ອງຈືນມານຳອີກ. ສະຫຼຸບນີ້ເອື້ອຍເອົາຜົວໃໝ່ແລ້ວບໍ່? ໂດຍ. ຜົວເກົ່ານີ້ວ່າແນວໃດຊະ? ຈົບກັນແລ້ວບໍ່? ຈົບກັນແລ້ວ ລາວອອກມາແຕ່ຄຸກ. ເຂົາກໍບໍ່ໄດ້ມາວົນມາວາຍອີກ? ເອີ ມາວົນຢູ່ເທື່ອໜຶ່ງ. ມາວົນກໍຄືວ່າແຫຼະເນາະ ເມຍບໍ່ເອົາແຫຼະ ກໍມີຜູ້ໃໝ່ແຫຼະ ເບິດຮັກເບິດໃຈແລ້ວເດ້. ແລະເຮັດໃຫ້ເຂົາເປີດເຂົາໜ່າຍ ແລະເປັນແບບນີ້ແຫຼະ ຜູ້ຍິງຜູ້ຊາຍກໍດີ ຜູ້ຍິງມັນເປີດມັນໜ່າຍ ມັນເບື່ອແຫຼະ. ລາວອອກມາ ມັນກໍບໍ່ເອົາແບບນັ້ນແຫຼະ ຍ່າງເມືອມາແຕ່ແລ້ວ. ຄົນບ້ານໃດອັນນະ? ບ້ານຢູ່ຊັ້ນນັ້ນແຫຼະ. ອໍ ແລ້ວເຂົາໃຫ້ເມືອບ້ານເລີຍ. ກໍຊິໄດ້ຈົບຄລິບໄວ້ສ່ຳນີ້ແຫຼະພີ່ນ້ອງເອີຍເນາະ. ມາກໍເລີ່ມມີຊີ້ນມີໜັງຂຶ້ນມາອີກແລ້ວເດ້ນີ້. ຄັນຜູ້ເຈົ້າຢູ່ກັນຄົບ ມັນກໍຊິມີຊີ້ນມີໜັງ ໝາກໍດີ. ຜູ້ເຈົ້າກັນບໍ່ສາມັກຄີກັນ ຜູ້ເຈົ້າບໍ່ສາມັກຄີກັນກໍຫ້ວຍ ໜັງທົບກະດູກ. ມັນເຂົ້າຢູ່ຂີ້ຕະພາຍ ມັນເຂົ້ານີ້ ມັນເຂົ້າຂີ້ຕະພາຍໂລດ ໃຫ້ມັນດຳ. ອໍ ມັນເຂົ້າໄປນອນບໍ່? ເອີ ຈັ່ງນັ້ນ ໄປນອນເກືອກຂີ້ເຖົ້າ. ໝໍໜຶ່ງນະ ມັນຄວ້າໄວ້ໝໍໜຶ່ງນະ ມັນນອນຢູ່ຫັ້ນ. ທີ່ມັນດັບ ທີ່ມັນ ໂອເຄພີ່ນ້ອງເອີຍເນາະ ຊິໄດ້ຈົບຄລິບໄວ້ສ່ຳນີ້ແຫຼະ. ຂອບຄຸນຂອບຄຸນເດີ FC ຜູ້ໃດທີ່ເຂົ້າມາເບິ່ງມາຊົມຕັ້ງແຕ່ຕົ້ນຈົນຈົບຄລິບເນາະ. ຝາກກົດໄລກົດແຊກົດຕິດຕາມ ຄອມເມັນມາແດ່ເດີພີ່ນ້ອງເອີຍ. ແມ່ຮັກນີ້ຍັງເບິ່ງຢູ່ບໍ່ ຫຼືວ່າຈັ່ງໃດ ຫຼືຄົນທີ່ເຄີຍຊ່ວຍເຫຼືອເນາະ ຜູ້ຫຼັກຜູ້ໃຫຍ່ນີ້ແຫຼະ ເຄີຍຊ່ວຍເຫຼືອຄອບຄົວນາງແດງ ບ່າວແຕງເພິ່ນນີ້ ຜູ້ໃດຍັງເບິ່ງຍັງຕິດຕາມຢູ່ບໍ່ ກໍຄອມເມັນມາແດ່ເດີເນາະ. ພີ່ກັນນິກົງກັນນິກາຫັ້ນແຫຼະ ຍັງເບິ່ງຢູ່ບໍ່? ອ້າວ ສະບາຍດີ. ສະບາຍດີ. ໂອເຄເນາະ. ກິນໝາກເຂືອ. ຮະ? ໝາກເຂືອ. ໝາກເຂືອ. ຫຼາຍເລີຍ. ໝາກເຂືອ. ໝາກເຂືອຫຍັງອັນນີ້? ເພາະວ່າ ລອງເບິ່ງກໍໄດ້. ບໍ່ແມ່ນໝາກເຂືອຂື່ນຕິ? ບໍ່. ຈົນເຂົາຢາກຊື້ວ່າບໍ່ໄດ້ຂາຍ. ເອົາ ຈະໄປກິນເຂົ້າລາບປາລອງເບິ່ງກ່ອນ. ຊິຊື້ປາຕອງໄປລາບລອງເບິ່ງກ່ອນ. ຊິຊື້ປາຕອງໃສ່ນ້ຳແຂງເມືອເລີຍ ເອົາເມືອລາບ. ຖົງຢູ່ລົດພຸ້ນບໍ່? ບ່າວແຕງເຂົ້າໄປເກັບໝາກເຂືອໃຫ້ ວ່າຊັ້ນເນາະ. ໝາກອ່ອນໆແດ່ເດີ ໝາກອ່ອນໆແດ່ກໍໄດ້ ແຕ່ຊິກິນກັບລາບ. ມີແຕ່ຕົວອ່ອນແຫຼະ. ຄິດຢາກລາບ. ເອີ ເຂົາເສຍຫຍ້າອອກມາເນາະ ອັນນີ້ ຕະລ່າງເຂົານີ້ກໍສະອາດສະອ້າງໄດ໋. ພວກນີ້ນະ ເຂົາໂອເຄຢູ່ເລື່ອງຄວາມສະອາດນະ. ເລື່ອງອະນາໄມເຂົານັ້ນມັນໂອເຄຢູ່. ຖົງຢູ່ລົດພຸ້ນກໍມີຕິເບາະ? ມີຢູ່ບໍ່? ຖ່າຍຄລິບບໍ່? ນາງແດງກັບບ່າວແຕງເອົາໝູໃຫ້ ຫັ້ນແຫຼະ ຊິເອົາໝູມາລ້ຽງ ເຮັດຄູ່ກັນເລີຍບັດນີ້. ໝາກໍພໍໝາບາດນີ້. ໂອ້ ໝາມາແຕ່ໃນບ້ານເບິດລະຫວາອັນນີ້ນະ? ເອົາ ເມືອຄ້ຳເມືອຄູນເດີອີນາງເອີຍ ເອົາແມ່ແຜ່ພັນເນາະ ໄປຢູ່ນຳຜູ້ເຈົ້າໃໝ່ ໄປກໍຄ້ຳໃຫ້ຄູນ. ບໍ່ໄດ້ເອົາເຊືອກມາຊ້ຳມື້ນີ້ກໍດີ. ເອົາໄຟຈຸດແລ້ວບໍ່? ບໍ່ມີມີດບໍ່? ມັນຈັ່ງສະບາຍ ມີດ. ເອົາມີດສອຍເອົາ ມັນຈັ່ງອັນນັ້ນ. ຫວັງວ່າກະສອບຊິບໍ່ຂາດນຳທາງເນາະ ເພາະ ຫ້ວຍ ຊິມາໄລ່ຈັບໝູນຳທາງບໍ່ໄດ້ເດ້. ມັນບໍ່ຂາດດອກກະສອບອັນນີ້. ເພື່ອຊິຮອດນີ້ແວ່ຫັ້ນແວ່ນີ້ອີກນີ້ພໍແຮງ. ຄ່ຳນະ ມື້ນີ້ ມື້ຮອດເຮືອນນະ. ເອົາແລ້ວມີດ ເອົາແລ້ວປາດກະສອບນະ ໃຫ້ມັນຫາຍໃຈ. ໂອເຄເດີພີ່ນ້ອງເດີ ຊິໄດ້ຈົບຄລິບໄວ້ສ່ຳນີ້ເນາະ. ຂອບຄຸນ ຂອບຄຸນເນາະ ຂອບອົກຂອບໃຈນ້ອງໆຄືກັນເນາະ ທີ່ເອົາໝູໃຫ້ບ່າວລາວໄວ້ລ້ຽງເນາະ ຕໍ່ຍອດ. ຂອງໃຜບາດນີ້ ເຫຼືອສອງໂຕນີ້? ຂອງເອງ. ອໍ ຂອງເອງ ຊິລ້ຽງເອງ. ໂອ້ຍ ໃຫຍ່ຫັ້ນແຫຼະເນາະ. ຈັກໜ້ອຍມັນບໍ່ມີໝູ່ມາຍາດນົມຍາດກິນ ມັນແຮ່ງໃຫຍ່ແຫຼະ. ປາດເຊືອກຟາງນຳມາໃຫ້ແດ່ເດີ. ເຈົ້າໄວ້ມັດກະສອບໃສ່ນະໄວ້ ຢ່າມັນດີ້ນມັນກິ້ງ. ວ່າຄລິບນີ້ຊິເປັນແນວໃດເນາະ ມາວ່າທາລຸນນະກຳສັດ ບໍ່ແມ່ນເດ້ນີ້ພີ່ນ້ອງເອີຍເນາະ ສຽວເດ້. ໂອເຄ ໂອເຄ ຈົບຄລິບໄວ້ສ່ຳນີ້ແຫຼະເນາະ.